ເສບຕົວແລກ ໂອ້ຍ ຕົວນີ້ ຂໍມອບເພງນີ້ໃຫ້ກັບຄົນທີ່ກຳລັງເບິ່ງຄລິບຂອງອ້າຍກົບ ເນາະ. ບໍ່ວ່າເຈົ້າຈະເຮັດອີ່ຫຍັງຢູ່ກໍຕາມ ສຸດທ້າຍເຮົາກໍຕ້ອງຕາຍຢູ່ໃນເຈັດມື້ຢູ່ດີ. ໃດກໍຮັກໜຶ່ງຄົນ ເຈົ້າບໍ່ຕ້ອງມົນກັບຄົນອື່ນໄກ ຖ້າເຈົ້າຮັກຜິດຄົນ ຕົວເຈົ້ານັ້ນຈະເສຍໃຈ. ສະບາຍດີເດີທຸກຄົນ ສະບາຍດີ Welcome to KNP Channel. ມື້ນີ້ອີກແລ້ວເນາະທຸກຄົນ ມາສະຕູແລ້ວກະເມນູເດີມ ເອົາ ຄືເກົ່າ ເທສເລີຍ ແຈ່ວຂົມ. ແຕ່ຂັ້ນຕອນເຮົາບໍ່ໄດ້ຖ່າຍເນາະມື້ນີ້ເນາະ. ເຮົາຊິຖ່າຍສະເພາະຊີມຢ່າງດຽວ. ໄດ້ການເນາະ ອ້າຍກົບ. ແຊບຄືເກົ່າ ຄືແບບຖອດແບບໄອ້ໂສມາເລີຍ ແຈັກສາລະວັນເຮັດ ລູກນ້ອງເນາະ ອັນດຽວກັນເລີຍ. ມື້ນີ້ລູກພີ່ກໍບໍ່ຢູ່ເນາະທຸກຄົນ ລູກພີ່ໄປວັນເກີດ. ເມນູພວກເຮົາກະ ໂອເຄ ເອົາໂທລະສັບຖ່າຍເນາະ ແຫຼະ ເມນູ ເຂົ້າໃນ ລາບຄືເກົ່າ. ລະບົບແບບດິບຂະໜາດນະ ເອົາມີດ ລະບົບແບບ ລະບົບຈັກກະພັດນະ. ລວກໜ້ອຍໜຶ່ງ ສະໄໝກ່ອນ ລວກໜ້ອຍໜຶ່ງ ຮຽບຮ້ອຍນີ້ ນີ້ແປັກກີ້ນີ້. ມື້ນີ້ມາເປັນເຊຟ ມາເປັນລູກມືໃຫ້ແຈັກເນາະມື້ນີ້. ໃສ່ເສື້ອ KNP ເທ່ວ່ະ ເຊຍ. ເສື້ອນີ້ໃສ່ລະມານໄດ໋ ເສື້ອນີ້. ມື້ຄືນນີ້ກໍມີຄົນມານລະຄົນໜຶ່ງ ໂອ້ ໃສ່ຊຸດ KNP. ໂອ້ ກູຊິໄດ້ ກູກໍຊິໄດ້ຂໍຊຸດນີ້ມາໃສ່ຢູ່. ດຽວເອົາມາໃຫ້ ເອົາມາໃຫ້ ເພື່ອເຮງ. ເຫຼືອປະມານສີ່ຫ້າໂຕເນາະທຸກຄົນ ມີຂາຍເດີ ຢູ່ເມກາເນາະ ຜູ້ໃດສົນໃຈກໍທັກມາໄດ້ເນາະ ທັກມາຊ່ອງທາງການຕິດຕໍ່ຂອງກົບນີ້ແຫຼະ Facebook Fanpage IG KNP ທັກເຂົ້າມາໄດ້ເນາະທຸກຄົນ. ມີຂາຍ 30 ດອນເນາະ ຂາຍຢູ່ພຸ້ນ ແລ້ວກະຄ່າຊິບປິ້ງປະມານເທົ່າໃດ ມັນຂຶ້ນກັບລັດຢູ່ເນາະ. ເມນູເກົ່າ ລາບກັບນີ້ ອັນນີ້ກໍມາໃຫ້ກຳລັງໃຈຢູ່ ກຽມຮຸບໄປ. ແມ່ບັກອິນເດຍ. ອັນນີ້ບໍ່? ໂອ້ ມັນມີລູກຢູ່ໃດ ໂຕນີ້ ມີນ້ອງອີກ ບັກອິນເດຍມີນ້ອງອີກ. ໂອ້ ໄດ້ແລ້ວນີ້ເພື່ອນ ຂຶ້ນເລີຍ. ຄັກໆເລີຍເດ້ນີ້ທຸກຄົນ ມາ. ໂອ້ຍ ໂຕນີ້ໄປຄວ່ຳລົງໃນເວດໂລດ. ຫຶ? ໂອ້ ເວົ້າເຖິງວ່າເລີຍນະ ມັນກໍໝານບັກອິນເດຍເລີຍລະ. ແຈ່ວ ຍັງອີກບໍ່? ຍັງອີກບໍ່? ຫຼືວ່າຍັງກໍສ່ຳນີ້? ແຈ່ວນະທຸກຄົນ ກຶດໆ ຄັກໆເລີຍ. ໂຕນີ້ເຮັດໃຫ້ຕາແຈ່ວບໍ່ເຜັດ. ແຈ່ວ ແຈ່ວຂົມມັນແມ່ນພຸ້ນຕິ. ແຈ່ວຂົມນີ້ເດ້ ຢູ່ ໂອ້ ຢູ່ນີ້. ເອີ ອັນນີ້ແຈ່ວຂອງເຮົາ. ໃສ່ໂຄບໍ່ທັນໄດ້ຊີມເດ້ ແຈ່ວຂົມ. ບໍ່ ເອົາດູ ແຊບເດ້. ເປັນໃດ? ກົບບໍ່ກິນດິບບໍ່? ກິນຊ່ຳນີ້ ມັນບໍ່ຄິວຄືມື້ວານນີ້ຈ້ະ. ບໍ່ ລອງເບິ່ງ ມື້ວານນີ້ເປັນຈັ່ງໃດ? ພິສູດ. ບໍ່ໄດ້ພິສູດ ມັນເປັນນຳເພຍ. ເພຍມັນເໝັນຄືເຫຼົ້າເດ້. ເອີ ມັນຄິວ. ແລ້ວບາງທີຕົວງົວມັນໄປກິນແບບຮາກໄມ້ອີ່ຫຍັງຫັ້ນນະ. ແຕ່ວ່າມັນໄດ້ກິນຄິວມັນກໍ ຄັກ ລວກແບບມີດຽມນະທຸກຄົນ. ເອົາເມັດກ່ອນ. ມື້ວານນີ້ເພຍເປັນຄືກັນເລີຍ ເພິ່ນນຳຢູ່ໄທ. ບໍ່ ສ່ວນຫຼາຍຢູ່ໄທແມ່ນບໍ່? ມັນຂຶ້ນກັບສັດເນາະ. ມັນຊິເປັນເພຍຄືກັນນຳເພຍປ້ອງ ເຂົາເຈົ້າເຮັດນັ້ນແຫຼະ. ເພຍແບບ ເພຍບໍ່ລອຍ. ເອົາອີກດຽວ. ເໝັນຄືເຫຼົ້ານະແຈັກເນາະ. ເພຍມັນຄິວ. ຂົມຢູ່ບໍ່ເພິ່ນຈະໃສ່ນີ້? ຊີມເບິ່ງ ຂົມໄດ໋. ເຮັດຂົມໆ ແຊບ. ຂົມໜ້ອຍໜຶ່ງ ບໍ່ໄດ້ຂົມແຮງເນາະ. ຂົມຄັກ. ເຮັດຂົມອ່ອນໆນະ ພໍດີຄັກນະ. ໃບອີເລີດໃສ່ເນາະ. ເອີ ຫອມຄິວ. ໂທນີ້ຄືວ່າມີຢູ່ນີ້ ບໍ່ເຫັນ. ເອີ ໜ້າຈະມີບໍ່? ຄັກແລ້ວ ຄັກແລ້ວ. ຄັກບໍ່? ແມ່ນ ແຊບບໍ່? ຂົມພໍດີ ລຳໆ. ອັນນີ້ລາບເນາະ ລາບດິບເດີ ຄັກເດ້ນີ້ ນຸ້ມໆ. ຜູ້ໃດບໍ່ເຄີຍກິນກໍລອງເປີດໃຈເບິ່ງ. ແມ່ນ ເຮົາບໍ່ແມ່ນກິນຕະຫຼອດ. ແມ່ນ. ກິນຄຳໜຶ່ງສອງຄຳ. ແຕ່ວ່າຊີ້ນຕ້ອງສົດ. ອັນນີ້ແມ່ນຂ້າໃໝ່ໆເລີຍເດ້ນີ້. ຕອນນີ້ 1 ໂມງເຄິ່ງເນາະທຸກຄົນ ຢູ່ວຽງຈະຂາໄປ. ຂາຈັກໂມງວະ ໂຮງຂ້າສັດຢູ່ນີ້? ໂຕຢູ່ນາສ່ຽວນີ້ເຂົາຂາຍ ເຂົາຂ້າ 1 ໂມງ ຂາຍ 3 ໂມງ 4 ໂມງ. ໃສ່ນີ້ເນາະ ຕົ້ມເນາະ. ເອີ ໃສ່ຕົວນີ້ລະ. ຫ້ວຍຫົງເທົ່າໃດວະ? ຫ້ວຍຫົງ 11 ໂມງ. 11 ໂມງຂ້າ. 11 ໂມງໄດ້ກິນແລ້ວ. ມີແຕ່ຢູ່ວຽງນະຂ້າໄວ້ສ່ວນຫຼາຍ. ອິນເດຍ ແຂວງເຮົາກໍບໍ່ຮູ້ຄືກັນເນາະ. ຢ້ານມັນສຸກເດ້ເນາະ. ສ່ວນຫຼາຍກໍຕອນຄ່ຳສ່ວນຫຼາຍ. ເອົາເພິ່ນຕັກ. ໂອ້ຍ ຢ່າງໜ້ອຍ. ເອີ ລູກພີ່ບໍ່ຢູ່ກໍເຮັດໄດ້ເດ້. ບໍ່ຕາຍນະ. ບໍ່ ຄັນບໍ່ໄອໂຊແລ້ວເນາະ. ໂອ້ ໄອໂຊເຮັດກັນ. ອັນນີ້ກໍຄືກັນ ສູດດຽວ ກິ່ນອາຍຄ້າຍໆກັນ. ພໍ່ຈະວ່າເປັນລູກພີ່ເນາະ. ໂອ້ ລູກພີ່ ລູກພີ່ໃຫຍ່ເລີຍ. ເຊຟປະຈຳ ຜູ້ຊ່ວຍປະຈຳ. ແຈັກເປັນຜູ້ຊ່ວຍເດ້. ໃຫ້ໂທນີ້ໄປຊື້ຊີ້ນກັບນ້ອງມັນມື້ນັ້ນ ຕອນເຮົາລົງເມືອສາລະວັນເດ້. ອໍ. ໂອ້ ຄິດເຫັນໜ້າບັກແຈັກວ່າ ໄອໂຊວ່າ ກູຄິດເຫັນໜ້າມຶງເລີຍນະ ເພິ່ນວ່າ. ຄົນໄປຊື້ນີ້ກໍຮູ້ເດ້ວ່າເອົາຫຍັງ ເອົາຫຍັງເດ້. ຂາດບໍ່ໄດ້ຄືເກົ່າ ຂາດບໍ່ໄດ້ຄືເກົ່າ ໂສພະນົວເນາະ. ໂອ້ ເຈັບທ້ອງ. ເອີ ບໍ່ແມ່ນ ບໍ່ແມ່ນ. ກິນແລ້ວຂີ້ແຕກເດ້ ຂັບຖ່າຍສະດວກ ດີທັອກ ດີທັອກ. ລາວບໍ່ຢູ່ເດ້ ຢ່າລືມໄປຊື້ຊ່ວຍກັນນະທຸກຄົນ ມີຂາຍຢູ່ເມກາເດີທຸກຄົນ. ແຕ່ຂ້ອຍໃສ່ໂສພະນົວໝົດນີ້ ພວກແຈ່ວຫຍັງ. ແມ່ນ ນົວຈິງ. ແບບມັນມີສານສະກັດທີ່ວ່າເຮັດໃຫ້ມັນອູມາມິຫັ້ນນະທຸກຄົນ. ມັນບໍ່ແມ່ນຜົງຊູລົດເນາະນີ້ເນາະ ບໍ່ແມ່ນຜົງຊູລົດເດີ. ໂຕະຫີນຄືເກົ່າ. ໄປເລີຍ. ບໍ່ ໂຕະຫີນຄືເກົ່າບໍ່ ຫຼືວ່າບັດນີ້ ບັດນີ້ນະ? ໂຕະຫີນກໍໄດ້ ເອີ້ນໂທນີ້ມາແດ່. ບໍ່ໄດ້ເດ້ ໄປເຄຍເຂົ້າ. ຮະ? ກິນຕຽງບໍ່? ໄປໝ່ອງເກົ່າບໍ່? ໝ່ອງເກົ່າກໍໄດ້. ໝ່ອງເກົ່າຊະ. ໝູນ້ຳແຈ່ວເວີຍ ມືກໍຈັບໂທລະສັບນະທຸກຄົນ. ດຽວມູບໄປກ່ອນ. ຄັກເລີຍນີ້. ບັດນີ້ເອີ້ນກິນເຂົ້າເລີຍບັດນີ້ທຸກຄົນ. ເປັນໃດ? ຄັກອັນນີ້. ແຊບບໍ່? ແຊບ ນຸ້ມ. ຄັກເດ້ ເຊຟແຈັກເຮັດ. ເບິ່ງແກງນີ້ດູ. ລາບ ຕີມລາບ. ເບິ່ງແກງນີ້ ແກງຄັກໆເລີຍ. ເປັນໃດ? ເບິ່ງລາບ ແບບພໍດີຄົມອ່ອນໆນະ. ເຂົາເຮັດລາບນີ້. ຄັກເພື່ອນໄປ ວ່ານີ້ອັນຜາດນ້ຳເພຍຊື່ໆ ບໍ່ ຜາດນ້ຳເພຍ. ຂົມຄັກໆເລີຍ. ຕົ້ມນີ້ກໍພໍດີຄົມແບບເພຍໜ້ອຍໜຶ່ງນະ. ລວງຄັກ ລວງໄປເລີຍ. ຕຽມກົງຕຽມໂກດ ເອົາສະເຕັກຕົວແລກ. ໂອ້ຍ ເອົາປາກກາເລີຍ ຄື ຕາສະບີເດ້. ປ້ອມຢູ່. ຕຽມໂກດແຮກນັກໂປອີຍິບແລ້ວ. ນີ້. ໂອ້ ຄັກເລີຍ ຈັດແກງ ໄດ້ໝົດນະມື້ນີ້. ຄັນເຮັດຫຼາຍກວ່ານີ້ກໍບໍ່ແຊບອີກເດ້. ເອີ ຕ້ອງເຮັດແບບພໍດີ ໃຫ້ມັນເຫຼືອ. ເອົາມາ ເອົາມາ. ມີປ້ອມຢູ່ເນາະ ແຕ່ມັນ ເອົາມາ. ເດ້ ເຂົ້າແຈງເລີຍ. ເອົາ ຄືວ່າກິນປີ້ງປາໄປແລ້ວເທື່ອໜຶ່ງບໍ່ແມ່ນຫວາ? ຕອນແລງນີ້ກິນປີ້ງປາ. ອັນນັ້ນເຂົ້າເຊົ້າ ອັນນັ້ນເຂົ້າສວຍ ອັນນັ້ນເຂົ້າສວຍຕອນ 1 ໂມງເຄິ່ງ. ລາບມັນ. ເກືອ. ລອງມາຫຼາຍມື້ແລ້ວ ສະພັກມັນ ເຮົາຊິກິນກັບລາບເຂົ້າ ກັບແກງ. ນັ້ນສຸລິ. ອັນນີ້ ເດ້ ເດີ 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 ເດີ. ວາງໄວ້ໂລດ ດຽວກະມາ. ເຂົ້າກັນເລີຍ. ແຊບຄັກ ກິນຫຼາຍຄົນ. ກິນເຂົ້າອີ່ມແລ້ວເນາະທຸກຄົນ ພາກັນນັ່ງນອກຊິວໆ. ສະຕູກໍບັນຍາກາດດີເດ້ເນາະ ແຮວເນາະ ອາກາດຄືວ່າດີເວີຍ. ມັນບໍ່ແມ່ນຍາມໜາວ ມັນຄືໜາວ. ເອີ ມັນຄືວ່າເຢັນເວີຍ. ແມ່ນ ເນາະ. ຄິດຮອດເຕັກນິກ ສົງໄສເສັ້ນແວງເຮົາທັບເສັ້ນແວງເກົ່າ. ມື້ວານນີ້ໂຕຢູ່ ເທວະດາຫຼຸດບໍ່? ໂຕຢູ່ຂອນແກ່ນກໍເຢັນຄືກັນບໍ່? ແມ່ນ 25 ອົງສາ. ເຫັນພາກັນ ຊ່ວງປະມານຕີ 1 ຕີ 2 ຢູ່ພຸ້ນ ໂຄດເຢັນເລີຍ. ກໍວ່າຢູ່. ເອົາ ຈັດໄປຈັກໜຶ່ງຜົນງານເພງ ສຸລິ. ວ່າທຸກຄົນຊິຮູ້ແລ້ວເດ້ ແຟນເກັບ. ຢ່າໃຫ້ໃຄຮູ້ວ່າເຮົາຄົບກັນ ຄືຄຳທີ່ເທີນັ້ນ. ເພງໃໝ່ ເພງໃໝ່ ອັນນັ້ນສອງຟິວບາດດຽວ. ເມື່ອກີ້ນີ້ສ່ອງເພງອັນຄ້າຍໃຫຍ່ເດ້ ສ່ອງບິນເລີຍເດ້. ແມ່ນແລ້ວເນາະ ຫາເພງຂອງເຮົາເອງດີກວ່າ. ເອົາເພງອ້າຍໄປ ເອົາເພງອ້າຍໄປ. ເພງເຈົ້າ ເພງ G G D E M C ຮະ? ຊ່ວງນີ້ ໂອ້ ຊ່ວງປີແລກ ໆ. ໂອ້ ວ່າ ນີ້ຂ້າງໃນນີ້ຂອງ ຖືວ່າໄວຢູ່ເນາະ ເດືອນ 4 ຖືວ່ານັ່ງຊິວໄດ້ສະບາຍ. ໂອ້ ມາໄກຢູ່ ໂຕຕ້ອງເຮັດຄລິບລົງສອງໂຕ. ເຮັດ ມີຄລິບຕັ້ງແຕ່ເລີ່ມຈົນຈົບເລີຍ. ເອີ ຫັ້ນແຫຼະ ຕ້ອງເຮັດເລີຍ. ເອົາໃໝ່ ເອົາໃໝ່. ບໍ່ໄດ້ຫຼໍ່ຂາວໃສຄືໂອປາ ໄດ້ຫຼໍ່ຂາວໃສ ນ້ອງປີນ ມາ. One, two. ບໍ່ໄດ້ຫຼໍ່ຂາວໃສຄືໂອປາ ບໍ່ໄດ້ສູງຂາວຕີກິນອົບມາ ເປັນຄົນທົ່ວໄປ ຄົນທຳມະດາ ບໍ່ມີສິ່ງພິເສດໃຈເທົ່າດອກນາ ບໍ່ໄດ້ຂີ່ລົດສະປອດ ບໍ່ໄດ້ສູງຂາວຕີ ຄືດາລາ ມີພຽງ PCX ວ່າເປັນພຽງຄົນທົ່ວໄປກ່ອນ ແລະຈຶ່ງມີພຽງ PCX ຂາວໃສຄືໂອປາ ບໍ່ໄດ້ສູງຂາວຕີຄືດາລາ ເປັນພຽງຄົນທົ່ວໄປ ຄົນທຳມະດາ ບໍ່ມີສິດພິເສດໃຈເທົ່ານາ ບໍ່ໄດ້ຂີ່ລົດສະປອດທີ່ຫຼູຫຼາ ມີພຽງ PCX ຍີ່ຫໍ້ຮອນດ້າ. ຄົນລະ 4 ບາ ຄົນລະ 4 ບາ ຄົນລະ 4 ບາ ເປີດກ່ອນເລີຍ ຄົນລະ 4 ບາ. ຮະ? ເພງໃດ? ບໍ່ ແບບຟຣີສະຕາຍ ຟຣີສະຕາຍ ຟຣີສະຕາຍ. ATS ຮ້ອງບໍ່ໄດ້ດອກ ເພາະວ່າຟຣີສະຕົງ ຟຣີສະຕາຍ ຂ້ອຍນັ້ນມັນບໍ່ເກັ່ງ ຟຣີສະຕົງ ຟຣີສະຕາຍ. ອັນນັ້ນແມ່ນເພງ ອັນນັ້ນແມ່ນເພງ. ຊ່ວງໜຶ່ງລົງໄປສະຫວັນນີ້ຊ່ຳເນາະ. ໂອ້ ໜາວເລີຍ ຕອນລົງໄປສະຫວັນ ໄປຢູ່ສະຫວັນຊ່ວງໜຶ່ງ ຈົນລຶ້ງທາງສະຫວັນນະ. ອໍ ຊ່ຳໄປອັນນັ້ນ ທ່ຽວໄປເດ້ ທ່ຽວໄປສອງເທື່ອ ເດືອນ ເຊເວັ່ນແຫຼະ ທ່ຽວຢູ່ ເຂົ້າເຊເວັ່ນທຸກມື້. ຈື່ເລີຍ ອ້າຍຈື່ທາງແລ້ວເດ້ ສຸລິ ໂຕພາອ້າຍ ຫາຮ້ານອັນນັ້ນເຂົ້າຫວຽດ ແຕ່ກ່ອນກູເຄີຍກິນໂດດ ຢູ່ໃນເມືອງ ແລ້ວກໍ ເສັ້ນໃນເມືອງ ນັ້ນແຫຼະ ແລ້ວບັດນີ້ຮ້ານນັ້ນມັນຢູ່ຊອຍ ໝູ່ບອກກູເລາະຫາແຕ່ລະຊອຍບໍ່ມີຈັກເທື່ອ ກໍເລີຍ ເຈົ້າບໍ່ໄດ້ຫຼົງຊອຍຕິ? ບໍ່ຫຼົງແຫຼະບັດນີ້ ປ້ອງກັນຢູ່ຫຼືວ່າ ຄົນລະຊອຍ. ໂອ້ ຫາກໍເຂົ້າ ໃຈ ເອົາໄປກິນລາບກັບຕົ້ມຊະ. ອໍ ມັນມີເຂົ້າຫຍັງກໍເຂົາເອີ້ນນະ ເຂົ້າຫວຽດເນາະ. ເອີ ເຂົ້າຫວຽດ ແບບເຂົາເຈົ້າຊິລວມອາຫານໃຫ້ເຮົາຫັ້ນນະ. ບໍ່ ແລ້ວກໍມີ ເຮົາເລືອກເອງໄດ້ເນາະ. ແມ່ນ ແລ້ວກໍມີຮ້ານໜຶ່ງເຂົາເຮັດເປັນເຊັດມາ. ແລ້ວບັດນີ້ກໍເລີຍວ່າໄປກິນກ້ອຍຊະ. ໂພດ ກາງເວັນບໍ່ ຫຼືກາງເວັນ? ກາງເວັນຫຼືກາງຄືນ? ກາງເວັນ. ກາງເວັນຫຼືກາງເວັນ? ກໍເລີຍບັດນີ້ໂພສຫຍັງ ຫາຢູ່ເຟສພຸ້ນນະ ບັດນີ້ລາບກ້ອຍ. ໄປຫາລາບກ້ອຍອັນນັ້ນ ເປັນ ຂີ່ໄປກິນລາບ ບັດນີ້ຈອດຮ້ານລາບປຶບ ຮ້ານເຂົ້າຫວຽດຂ້າງເລີຍ. ຕໍ່ໜ້າກັນເລີຍ. ຮ້ານເລີຍ. ເອີ ກົງກັນຂ້າມກັນ. ຈື່ແລ້ວບັດນີ້ ອ້ອມທາງດຽວກັບໄປ ເຮືອນ ແຖວເສັ້ນ ອັນນັ້ນ ໄປໂຮງແຮມຫຍັງວະ ໃກ້ຊອກຮອມໂຮງແຮມຫຍັງ ມື້ນະ ມື້ທີ່ວ່າໂຕໄປທ່າແຂກຫັ້ນເດ້ ພວກອ້າຍລົງໄປຫັ້ນເດ້ ແຫວກໍໄປ ໄອ້ໂຊກໍໄປ ແລ້ວວ່າໂຕໄປ ຝັນດີບໍ່ ຫຼືແພໃໝ່? ໂຮງແຮມຝັນດີນະ. ເອີ ແພໃໝ່ ເອີ ຝັນດີ ຝັນດີໃຫ້ເສັ້ນໃນເມືອງເລີຍ ເສັ້ນຫຼອງລົງເລີຍ. ແລ້ວກໍຂຶ້ນໄປອີກຮອມໜຶ່ງ ຖັດໄປຮອມໜຶ່ງ ມັນຂຶ້ນໄປອີກກໍຮອມເຮືອນນ້ຳຝົນ. ເອີ ແຖວນັ້ນ. ເພາະວ່າເຮົາແມ່ນຢູ່ສະຫວັນ ແຕ່ວ່າເຮົາບໍ່ຄ່ອຍໄດ້ ແບບວ່າເຂົ້າໄປເລາະເສັ້ນໃນເມືອງ ເພາະຢູ່ແຕ່ເຂດນອກ. ເພາະສຸລີຈະຢູ່ຫຼັກ 35. ແມ່ນ ບ້ານສຸລີ. 35 ໄປແລ້ວກໍ ຄັນວ່າເຂົ້າມາກໍຢູ່ແຖວນາເຊັງ ຢູ່ແຖວ ມຂ ພີ້ເຮົາຢູ່ ບໍ່ໄດ້ເຂົ້າໄປເສັ້ນໃນເມືອງ ກໍເລີຍວ່າບໍ່ຮູ້. ຕອນນັ້ນເຮົາມາຢູ່ສະຫວັນໃໝ່ໆ ເຮົາຍັງຫຼົງ ເຮົາຂີ່ລົດຈັກນີ້ແຫຼະໄປສົ່ງຄູບາ ຕອນມາຮຽນ. ເອີ ງົງໆ ຕອນນັ້ນເສັ້ນ ແຕ່ວ່າຖ້າເຮົາເລາະຂີ່ໄປຂີ່ມານີ້ ແມ່ນຍັງຈື່ລະ. ຈື່ແລ້ວ ເບິ່ງແມັບ. ສຸລີນີ້ມາຢູ່ຈັກມື້ນີ້ ມາຢູ່ວຽງນີ້? ເຮົາມາແຕ່ວັນທີ 31 ຮອດວັນທີ 9. ໄປຮັບລາງວັນເນາະ ໄປຮັບລາງວັນ ແລ້ວໄປຢູ່ໄທຈັກຄືນວະ? ສອງ ໄປຢູ່ 2 ຄືນ 3 ມື້. 2 ຄືນ 2 ຄືນ ແລ້ວບັດນີ້ກໍຖ້າສຳພາດວີຊາ. ແມ່ນ. ແລ້ວກໍກັບ ສຳພາດວັນທີເທົ່າໃດເກາະ? ວັນທີ 7 ເດືອນ ເອີຍ ເດືອນນີ້ວັນທີ 7 ທິດໜ້າ. ທິດໜ້າ ມື້ນີ້ວັນທີ 3 ວັນທີ 7 ສຳພາດ. ເອົ້າ ແຫວຍັງບໍ່ໄດ້ສຳພາດເທື່ອຫວາ? ຍັງ. ວັນທີເທົ່າໃດ? ໜ້າຈະເປັນກຸ່ມ ອໍ ກຸ່ມ STS ກ່ອນ. ເອີ ເພາະວ່າຈະມີ STS ແລະ ແທມໂປບອຍ ແທມໂປບອຍມັນຂຶ້ນມາມື້ໃດວະ? ແມ່ນ ລາວຂຶ້ນມາມື້ວັນທີ 3 ມື້ນີ້. ອໍ ມື້ອື່ນ ຮອດຕອນເຊົ້າວັນທີ 4. ມັນຊິມາເອົາສັກສຽງ ມີຈົງສັກສຽງ. ໂອເຄ. ມັນເຮັດສະຕູໃໝ່ນະ. ມາແລ້ວກໍໜ້າຈະໄດ້ນອນຢາມນີ້ເດ້ ສະຕູ. STS ນອນໃສ? ນອນກັບຕາເຈຕິ? ເອີ ນອນນຳຕາ. ຄັນບັດນອນໂຮງແຮມ ບັດຈະຫາໂຮງແຮມນອນນະ ສົມມຸດວ່ານະ ມັນມີຂ້າງ 200,000. ແມ່ນຢູ່ໃກ້ໆນີ້ ໃຫຍ່ໆນີ້ 200,000 ໂຄດອັນນີ້ເລີຍ. ຢູ່ໃນນີ້ນີ້ ແຖວນີ້. ນີ້ ຢູ່ນະ ທາງໜ້ານີ້ ຂ້າງໆນີ້. ໂອ້ ໃກ້ສະຕູຍ່າງມາກໍຍັງໄດ້. ສ່ວນຫຼາຍກໍນອນສະຕູແຫຼະ. ນອນສະຕູກໍໄດ້ ກໍຄັກ ກໍນຸ່ມດີ ມັນມີອັນຮອງຫັ້ນນະ ອັນນັ່ງຮອງພື້ນ. ຈັ່ງໃດກໍໄດ້ອັບຢູ່ຫວາ ຊ່ອງໂຕ? ຊ່ວງນີ້ຍັງ ວຽກຫຼາຍບໍ່? ວຽກຫຼາຍ ຫຼາຍໂປຣເຈັກໂພດ. ກຳລັງເຄຍ ຄ່ອຍໆເຄຍໄປ. ຈັກກຽມເພງໃຫ້ຄົນອື່ນໄປໂຊ ຈັກ ເຊັດໂຊເຮັດຂອງຕົວເອງ. ເອົ້າ ຄືວ່າ MD ເດ້ MD ຄືວ່າມາເຮັດ MD ເຮັດເພງໃໝ່. ອໍ ເພງໃໝ່ ເພງໃໝ່ ແລ້ວກະລັດດາວ ເພງໂຄສະນາຫຍັງຫຼາຍ. ຊິບໍ່ຮັບແລ້ວນະ ພໍແລ້ວ ໂປຣເຈັກນີ້ແລ້ວ MD ກໍປິດ ແລ້ວກໍໃນຕາແລ້ວກໍປິດ. ໂອ້ ຊ່ວງນີ້ບໍ່ຮັບເນາະ ເພາະຍອດວິວຂຶ້ນເລີຍ. ບໍ່ແມ່ນ ເອີຍ ຕ້ອງມາແບ່ງເວລາຕົວເອງ. ເອີ ຕ້ອງສ້າງຜົນງານຕົວເອງເນາະ. ແມ່ນ. ສ່ວນຫຼາຍຈະມີແຕ່ສ້າງໃຫ້ຄົນອື່ນເດ້. ແມ່ນ. ຊິຖ່າຍຄລິບຖ່າຍຫຍັງຊ່ອງ ອັບເດດແດ່ຕິ ຊ່ອງກໍຊິຜ່ານແລ້ວເນາະ ຊ່ອງເຮົາ. ແມ່ນ ນີ້ຄລິບຊິຕັດຈັກໜ່ອຍນີ້. ມື້ນີ້ຫາກໍອັບຄອມແລ້ວ. ຕັດຄລິບແຕ່ລະ ຕັ້ງແຕ່ມ້າງຫຼັງຄາພຸ້ນແຫຼະ. ຢ່າລືມໄປຕິດຕາມແຫວເນາະທຸກຄົນ ແຫວ VVK Vlog ເຫຼືອໄປຊັບໃຫ້ຜ່ານຊະ ເພາະວ່າຈະໄດ້ອີກລາຍຮັບອີກຊ່ອງທາງໜຶ່ງເດ້. ຍັງອີກ ເອີຍ 90 ເທົ່າໃດ? 41 ແຫຼະ ຍັງອີກ 941 ຍັງອີກ 59 ຄົນ. ແມ່ນເນາະທຸກຄົນເນາະ ຝາກແດ່ເນາະ. ຝາກໄປຣີພອດແດ່ເນາະທຸກຄົນ ເອົາ ຄົນລະອັນ. ເອີຍ ບິກຕິດຕາມແລ້ວເດ້ນີ້ ບິກໃຫຍ່ຕິດຕາມ. ໂອ້ ເພາະວ່າບັງຄັບ. ອໍ ໄປຢືມໂທລະສັບຕິ. ບອກລາວຕິດຕາມໃຫ້ ບອກລາວຕິດຕາມ. ອ້າຍມີສາມຊ່ອງ ສີ່ຊ່ອງຢູ່ໃນຢູທູບ ເຂົ້າໄປຕິດຕາມນະ. ແຕ່ອີກຊ່ອງໜຶ່ງຫັ້ນຣີພອດ ເຂົ້າໄປກົດຣີພອດແຫຼະ. ເອີ ເປັນຈັ່ງໃດຊ່ອງແຮັກ? ໂອ້ ໃຫ້ທາງບໍລິສັດເຂົາແກ້ໃຫ້ຢູ່ເນາະ. ເປັນເດືອນແລ້ວເດ້ນີ້. ແມ່ນ ເປັນເດືອນ ໂດນແຮງ ຊ່ອງຖືກແຮັກ. ຕ້ອງຖ້າແຫຼະ ຈຳເປັນທຸກຄົນເນາະ. ແຕ່ວ່າເພງກໍຊິມີແຫຼະ ມີແລ້ວ ແຕ່ວ່າຊ່ອງຍັງບໍ່ມີ. ມີແຕ່ເບິ່ງຊ່ອງກົບກ່ອນເນາະທຸກຄົນ. ບິກປ້ອມກໍຫາກໍເອົາລົງຄລິບໄປໃສ ໄປວັງວຽງ. ອໍ ໄປງານເຮັດແຕ່ງເພງ. ອີຫຍັງ? ໂອ້ ລິຂະສິດ ລິຂະສິດ ແຕ່ກໍເຮົາເຮັດຈັ່ງຊີ້ບໍ່ເປັນຫຍັງ ຮ້ອງໂລດ. ມັນດີດສົດເດ້. ນີ້ເປັນເພງລິຂະສິດຢູ່ ແຕ່ວ່າເຮົາຟີເຈີຣິງນຳ. ມັນເກັບຄືເກົ່າ. ຄັນເປັນຄຳເວົ້າ ຄຳເວົ້ານີ້ຕິດ ແຕ່ໂຕຮ້ອງແລ້ວພວກອ້າຍລົມກັນຈັ່ງຊີ້ມັນບໍ່ຕິດ. ເພາະເພງນີ້ໜ້າຈະ ເຂົາເຈົ້າບໍ່ລົງເນື້ອດອກ. ເອີ ເພງໃຫ້ກໍໄດ້ຊະ. ຕິດ. ຄັນຕິດຕະຫຼອດກໍບໍ່ຕ້ອງຮ້ອງຊະ. ສຸລີກໍວ່ານ້ອງຊິຮ້ອງເພງໃດກໍບໍ່ໃຫ້ມັນຕິດຕະຫຼອດເລີຍ. ສະຕູ ເຂົາຢູ່ສະຕູເກົ່າ. ແມ່ນບໍ່? ແຕ່ລະບ່ອນມັນມີຟິວຕ່າງ ປັບໂຕເຂົາ. ມັນຄັກຄົນລະແບບເນາະ. ຢູ່ນີ້ມັນກະ ມັນສະບາຍຕາ ແຕ່ມັນຍາກກໍຄືພວກເຊເວັ່ນ ພວກອີ່ຫຍັງ. ຈັກໜ້ອຍກໍມີແລ້ວນີ້. ແຕ່ວ່າເບິ່ງຄືຢູ່ນີ້ ແຕ່ວ່າຄົບເດ້ບ້ານຢູ່ນີ້. ບໍ່? ອອກຮອມນີ້ ມັນມີແຕ່ອັນນັ້ນ ເຄື່ອງຫຍັງກໍມີຄົບ. ຢາກຊື້ລົດໃຫຍ່ກໍເຕັມຂາຍ. ຢູ່ໃກ້ໆນີ້ບໍ່? ໂອ້ ຂາຍລົດໃຫຍ່. ເອົ້າ ແຕ່ນີ້ກໍຊື້ທາງໜ້າຫ້ອງ. ບໍ່? ໂອ້ ຢູ່ນີ້. ສົມພໍເອື້ອຍອັນນີ້ ມານີແກ້ມໃຫ້ແລ້ວກໍປຶບດຽວໜຶ່ງ. ໃຈອັນນີ້ເນາະ. ຮະ? ໃຈລາວເນາະ. ຂອບໃຈເສື້ອ. ຂອບເສື້ອເອື້ອຍມີນາ ເອື້ອຍມີນາຝາກໃຫ້. ເສື້ອເອື້ອຍມີນາຫວາ? ແມ່ນ. ເອື້ອຍແອນນີ້. ບໍ່ແມ່ນ ເອື້ອຍມີນາ ເອື້ອຍມີນາ ເອື້ອຍມີນາເນາະ. ແລ້ວກໍຂອບໃຈແມ່ເອື້ອຍແອນນີ້ເນາະ ແຕ່ວ່າຖ້າໄປເບິ່ງໃນຄລິບຢູ່ເນາະ. ແລ້ວກໍຂອບໃຈ ໃຜອີກ? ດີເຈໂມນີເນາະ. ໂອ້ ໂຊຟາ. ດຽວ ໂຊຟາມິນິ ມິນິ ມິນິໂຊຟາ. ເຫັນໃນຮູບນະ ກໍເລີຍຄິດຢາກຫົວ ເຫັນ ແລ້ວກໍເຫັນໜ້າເອື້ອຍໂມນີລອຍມາເລີຍ. ເອົາ ຟັງເພງໜ້ອຍໜຶ່ງນະທຸກຄົນ. ເປັນຟິນຕິນີ້. ຂໍມອບບົດເພງນີ້ໃຫ້ກັບຄົນທີ່ກຳລັງເບິ່ງຄລິບຂອງອ້າຍກົບ ເນາະ. ບໍ່ວ່າເຈົ້າຈະເຮັດອີ່ຫຍັງຢູ່ກໍຕາມ ສຸດທ້າຍເຮົາກໍຕ້ອງຕາຍຢູ່ໃນ 7 ມື້ຢູ່ດີ. ອາທິດ ຈັນ ຄານ ພຸດ ພະຫັດ ຍັງມາ ຍັງມານີ້ ສຸກ ແລ້ວກໍເສົາ. ບໍ່ ສຸລີກຳລັງອະທິບາຍວ່າ ຢ່າງໜ້ອຍນະ ຄົນເຮົາເກີດມາແລ້ວຕ້ອງຕາຍຢູ່ໃນ 7 ວັນເດ້ ແລ້ວກໍເລີຍວ່າ ອາທິດ ຈັນ ອັງຄານ ພຸດ ພະຫັດ ສຸກ ເສົາ. ໂອ້ ເຂົ້າໃຈດີ ຕາຍໃນວັນນັ້ນ. ເອີ ຕາຍໃນ 7 ວັນນີ້ ບໍ່ມີຄົນອື່ນທີ່ວ່າຈະຕາຍນອກ 7 ວັນນີ້ນະ. ບໍ່ແມ່ນວ່ານັບແຕ່ມື້ນີ້ໄປໄດ້. ເອີ ບໍ່ແມ່ນແທ້ນະ. ເອົ້າ ນັ່ງຊິວເນາະທຸກຄົນ. ຊ່ວງນີ້ບໍ່ໄດ້ປ່ອຍເພງໃໝ່ຫວາ? ເອົາ ສຸລີ ຍັງ ສະປອຍໄດ້ໄໝ? ໂອເຄ. ມີໜຶ່ງໃຈ ເອົ້າ. ໃຈກໍຮັກຄົນເຈົ້າບໍ່ຕ້ອງມ່ວນກັບຄົນ ໄດ້ຍິນຢູ່ບໍ່? ຍິນ ຍິນ. ເອົາໄປເປັນເພງໃໝ່ທີ່ເຮົາບໍ່ຈື່ເນື້ອ. ໂອ້ ສູງວ່າ. ໃຈເຈົ້າບໍ່ຕ້ອງສົນກັບຄົນຂອງໃຜ ຫາກຜິດຄົນແລ້ວເຈົ້າຈະເສຍໃຈເດີນາ. ມີໜຶ່ງໃຈກໍຮັກໜຶ່ງຄົນ ເຈົ້າບໍ່ຕ້ອງມ່ວນກັບຄົນອື່ນໄກ ຖ້າເຈົ້າຮັກຜິດຄົນ ຕົວເຈົ້ານັ້ນຈະເສຍໃຈເດີນາເອີຍ. ມັນເປັນຫ່ວງໝໍ. ບັກຕາກະຊິ ບັກຕາກະຊິຈັດຄືກັນ. ບໍ່ ອັບເກຣດເນາະ ອັບເກຣດ ອັບເກຣດຂອງ. ຊື່ເພງຫຍັງເມື່ອກີ້ນີ້? ເມື່ອກີ້ນີ້ຫວາ? ຮັກຢູ່ກັບເຂົາ ເຫງົາຢູ່ກັບຂ້ອຍ. ມ່ວນເດ້. ເປັນທ່ອນໜຶ່ງ. ອ້າຍມັກທ່ອນນັ້ນ. ເອົ້າ ເວົ້າກ່ອນເລີຍ. ເປັນທ່ອນໜຶ່ງທີ່ຢູ່ໃນເພງເມື່ອກີ້ທີ່ເຮົາຮ້ອງໄປ ແຕ່ກະອາດຈະຟັງບໍ່ຊັດເຈນປານໃດ ເພາະວ່າເຫດການມັນເກີດຂຶ້ນຫຼາຍຢ່າງພ້ອມກັນເມື່ອກີ້ນີ້. ອ້າຍບໍ່ຕອບອັນນີ້. ອັນ ອ້າຍມັກທ່ອນອັນໂຕອີ່ຫຍັງວ່າ ວ່າ just a friend ອີ່ຫຍັງຫັ້ນນາ ຢູ່ໃນເວີດ. ເຈົ້າທັກຂໍ້ຄວາມເຂົ້າມາ ຂ້ອຍຢູ່ Messenger ຄືນນີ້. ເຈົ້າຢາກຈະບອກວ່າຂ້ອຍຂໍໂທດ So sorry ແຕ່ໂຕເຈົ້ານັ້ນກັບລືມໄປວ່າເຄີຍເຮັດສິ່ງທີ່ນັ້ນມັນບໍ່ດີ ແຕ່ກໍບໍ່ເປັນຫຍັງດອກ. ອັນນີ້ ອັນນີ້ແຫຼະຕົວຈະບາວ. I'm so sorry. ເອົ້າ ທຸກຄົນ ບາຍບາຍເນາະ. ດຽວຊິນັ່ງຊິວກັນ. ເຈີກັນຄລິບໜ້າເດີທຸກຄົນ ບາຍບາຍ. ຢ່າລືມໄປຕິດຕາມເພງຊຸດນີ້. ເອົາ ບໍ່ໄດ້ເປີດ. ໂອ້ຍ ນັ້ນກໍເປັນຫ່ວງໝໍ້ຕົ້ມໄກ່ຢູ່. ບໍ່ໄດ້ເປີດ. ບາຍບາຍນະທຸກຄົນ ເຈີກັນຄລິບໜ້າເດີທຸກຄົນ. Yeah, see you. See you, see you, bro. See you ເດ້ ຊິໄປວີຊາເດ້ ຂໍໃຫ້ວີຊາຜ່ານ ຂໍໃຫ້ວີຊາຜ່ານ. ບາຍບາຍ ບາຍບາຍ bro. ບາຍບາຍ ໂຊກດີເດີທຸກຄົນ. ມື້ໃດປ່ອຍເພງໃໝ່? ມື້ໃດປ່ອຍເພງໃໝ່? ມື້ທີ່ບໍ່ມີຜູ້ໃດປ່ອຍເພງ ຊິປ່ອຍບໍ່ໄດ້ກໍເຈີທີມງານປ່ອຍ ມັນກໍຕັນກັນ. ເອີ ມັນຕຳກັນ. ນີ້ເຮົາເລື່ອນເວລາການປ່ອຍນີ້ຫຼາຍເລີຍ. ບໍ່ ຕັ້ງໃຈຊິປ່ອຍ ມັນບໍ່ໄດ້ປ່ອຍຈັກເທື່ອ. ແມ່ນບໍ່? ຕ້ອງເປັນການປ່ອຍທີ່ບັງເອີນ. ກໍຍັງຊິຢູ່ວຽງຢູ່ເດ້ ກໍເລີຍແບບອັນນັ້ນເລີຍ ຖ່າຍຢູ່ວຽງນີ້ ແມ່ນ ແລ້ວກໍປ່ອຍເລີຍ. ມັນຊິຖ່າຍເພງໃໝ່ນີ້ແຫຼະ ໂຕເຮົາຮ້ອງເມື່ອກີ້ນີ້. ແຕ່ວ່າເພງເກົ່າທີ່ກັກໄວ້ 2-3 ປີ ຄືຊິອີກດົນຊິໄດ້ຖ່າຍ. ເພງໃໝ່ກໍຂຽນແລ້ວ ຊິປ່ອຍກ່ອນ. ເອົາ ໂອເຄ ບາຍບາຍ ບາຍບາຍ. ຢ່າລືມຕິດຕາມສຸລີນະທຸກຄົນ. ເມື່ອກີ້ສະປອຍເພງໃໝ່ນະ. ບາຍບາຍທຸກຄົນ.